ບາຍດີກ່ອນແມ່ນ້ອງນາ ສະບາຍດີໄວ້. ກາບທັກທາຍສະບາຍດີ FC ເບິດທຸກຜູ້ທຸກຄົນເດີ ບໍ່ວ່າຈະເປັນ FC ທາງຝັ່ງໄທ ແລະ ຝັ່ງລາວ ຫຼືວ່າຕ່າງປະເທດເນາະ ຍິນດີເຂົ້າສູ່ຊ່ອງບ່າວຈັນທີເນາະ. ມື້ນີ້ຈັນທີກະມາຫຼົກໝາກຖົ່ວເດີທຸກຄົນ ມາ ນີ້ເນາະ ນີ້ ເພາະວ່າ FC ບອກໃຫ້ຈັນທີຖ່າຍບ່ອນເຮັດວຽກແດ່ ມື້ນີ້ຈັນທີກະໄດ້ມາຖ່າຍເລີຍເນາະ ໃຫ້ FC ໄດ້ເບິ່ງເນາະ ເພາະວ່າໝາກຖົ່ວເຮົາກະເລີ່ມແກ່ແລ້ວໃນນີ້ເນາະ ແຕ່ວ່າເຮົາພໍດີຕົ້ມນີ້ແຊບເດ້ທຸກຄົນ. ມື້ນີ້ມາສອງຄົນເນາະ ລູກບໍ່ໄດ້ມານຳເດີມື້ນີ້ເດີ. ຝາກທຸກຄົນເປັນກຳລັງໃຈນີ້ເດີ ບໍ່ວ່າຈະເປັນ FC ຝັ່ງໄທ ແລະ ຝັ່ງລາວເນາະ. ບາງຄົນວ່າເຮັດແຕ່ຄລິບຢູ່ໃນເຮືອນເນາະ ເພາະວ່າບໍ່ແມ່ນເຮົາບໍ່ຢາກໄປທາງອື່ນເນາະ ເພາະວ່າໝາກຖົ່ວດິນນີ້ຄືມັນຍັງບໍ່ທັນໄດ້ແກ່ ເຮົາກໍເລີຍບໍ່ໄດ້ໄປຫຼົກມັນນະ. ແຕ່ວ່າອັນນີ້ມັນກໍເລີ່ມແກ່ແລ້ວ ເຮົາກໍຊິເລີ່ມເຮັດຄລິບແລ້ວ. ອັນນີ້ກໍຊິຮອດລະດູຫວ່ານກ້າແລ້ວ ຊິກຽມດຳນາແລ້ວ ແຕ່ວ່າກ້າຍັງບໍ່ທັນໄດ້ຕົກຊ້ຳນະທຸກຄົນເອີຍ ນີ້. ແຕ່ວ່າມັນຍັງບໍ່ທັນໄດ້ແກ່ນະນີ້ ສ່ວນຫຼາຍລາຍຕົວອ່ອນນະ. ລາຍຕົວອ່ອນຫຼາຍເນາະ. ເອົາມັນນີ້ເບິ່ງ ຫຍັງ? ດຽວຊິໃຫ້ FC ເບິ່ງເດີ ໝາກຖົ່ວຈັນທີນະ. ນີ້ ອັນນີ້ກະແມ່ນໝາກຖົ່ວເດີ ຢູ່ເທິງນີ້. ຢູ່ເທິງນີ້ມັນກະໝາກຖົ່ວຄືກັນເນາະ. ຍັງບໍ່ທັນໄດ້ຫຼົກ ໜຶ່ງ ສອງ ນີ້ ສາມໄຮ່ຢູ່ຫັ້ນເດີ ສີ່ ຫ້າ ຍັງຫ້າໄຮ່ເນາະ ຍັງບໍ່ທັນໄດ້ຫຼົກເນາະ. ແຕ່ວ່າອັນນີ້ໄຮ່ທີຫົກເນາະ ມີຢູ່ຫົກໄຮ່ເນາະ ໝາກຖົ່ວເຮົາປູກເນາະ.